ສູນຄົ້ນຄວ້າກະສິກຳແຂວງຫຼວງນ້ຳທາ ໄດ້ຮັບທຶນສະໜັບສະໜູນໃນໂຄງການທົດລອງປູກແນວພັນເຂົ້າບາເລ ແລະ ເຂົ້າວີດຈາກບໍລິສັດເບຍລາວ ພາຍໃຕ້ໂຄງການສົ່ງເສີມການປູກເຂົ້າແບບຍືນຍົງຂອງບໍລິສັດເບຍລາວ ຫຼາຍກວ່າ 200 ລ້ານກີບ ເພື່ອພັດທະນາແນວພັນເຂົ້າບາເລ ແລະ ເຂົ້າວີດ. ສູນຄົ້ນຄວ້າກະສິກຳແຂວງຫຼວງນ້ຳທາ ເປັນສະຖານທີ່ແຫ່ງທຳອິດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນການຄົ້ນຄວ້າແນວພັນເຂົ້າບາເລ ແລະ ເຂົ້າວີດ. ທາງສູນໄດ້ມີການຄົ້ນຄວ້າແນວພັນເຂົ້າບາເລ ແປດສາຍພັນ ແລະ ແນວພັນເຂົ້າວີດ 150 ສາຍພັນ ໃນເນື້ອທີ່ 5 ເຮັກຕາ. ໂດຍລະດູການນີ້ກ້າວເຂົ້າສູ່ປີທີ 2 ເພື່ອເພາະພັນເປັນແນວພັນເຂົ້າປູກທີ່ເໝາະສົມໃນລະດູການຕໍ່ໄປ. ທ່ານ ປະດິດ ຈັນທະນຸວົງ ຫົວໜ້າສູນຄົ້ນຄວ້າກະສິກຳແຂວງຫຼວງນ້ຳທາ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ, ທາງສູນໄດ້ມີການເລີ່ມລົງມືໃນການປູກເຂົ້າແຕ່ເດືອນທັນວາ 2024 ຫາເດືອນມີນາ 2025 ໂດຍອາຍຸຂອງການປູກເຂົ້າ 90 ວັນ, ປັດຈຸບັນກຽມພ້ອມໃນການເກັບກ່ຽວຜົນຜະລິດ. ທົດລອງແນວພັນນີ້ແມ່ນເພື່ອຈະຄັດເລືອກໃຫ້ໄດ້ແນວພັນທີ່ດີເດັ່ນ ເໝາະສົມກັບສະພາບອາກາດ ແລ້ວກະດິນຟ້າອາກາດໃນທ້ອງຖິ່ນນີ້ ເພື່ອເປັນແນວພັນດີເດັ່ນ ແລະ ກາຍເປັນແນວພັນສົ່ງເສີມ ເພື່ອເອົາແນວພັນດັ່ງກ່າວນີ້ໄປຜະລິດ ແລະ ສົ່ງເສີມໃຫ້ຊາວກະສິກອນໄດ້ປູກ ເພື່ອສ້າງລາຍຮັບໃຫ້ແກ່ເສດຖະກິດຄອບຄົວແລ້ວເນາະ. ເພາະວ່າເຂົ້າວີດ ຫຼື ເຂົ້າບາເລນີ້ເປັນພືດເສດຖະກິດນັ້ນແຫຼະ ທີ່ຜະລິດແລະປ້ອນໂຮງງານເນາະ ທີ່ວ່າປະເທດພວກເຮົານີ້ກໍຖືວ່າຂົງເຂດອາຊຽນ ຫຼືວ່າຕ່າງໆນີ້ກໍນຳເຂົ້າມາຈາກຕ່າງປະເທດເປັນສ່ວນໃຫຍ່ແຫຼະ ຜົນຜະລິດຂອງພືດນີ້ ເພາະວ່າພືດນີ້ມັນເກີດຢູ່ໃນເຂດໜາວເນາະ ແຕ່ວ່າເຂດທີ່ພວກເຮົານີ້ກໍເປັນເຂດໜຶ່ງທີ່ເໝາະສົມ ໂດຍສະເພາະແມ່ນສະພາບອຸນຫະພູມເນາະ ທີ່ສະເລ່ຍຄືຢູ່ຫຼວງນ້ຳທານີ້ກໍຢູ່ປະມານ 8 ຫາ 32 ອົງສາເນາະ ກໍຖືວ່າເໝາະສົມກັບແນວພັນສະເພາະທີ່ພວກເຮົາສັ່ງເຂົ້າມານີ້ ຖືວ່າເຫັນໄດ້ວ່າ ຖ້າຜ່ານການທົດລອງແລ້ວກໍຖືວ່າເຫັນໄດ້ວ່າມີທ່າແຮງເນາະ ມີທ່າແຮງທີ່ພວກເຮົາຈະໄດ້ແນວພັນດັ່ງກ່າວນີ້ໄປສົ່ງເສີມໃຫ້ຊາວກະສິກອນເນາະ. ເມື່ອເຫັນໄດ້ເຖິງຄວາມຈຳເປັນໃນການສົ່ງເສີມການຄົ້ນຄວ້າຄືການພັດທະນາ, ຄະນະຜູ້ບໍລິຫານບໍລິສັດເບຍລາວ ໄດ້ໃຫ້ທຶນສະໜັບສະໜູນໂຄງການທົດລອງການປູກແນວພັນເຂົ້າບາເລ ແລະ ເຂົ້າວີດ ຈາກບໍລິສັດເບຍລາວ ພາຍໃຕ້ໂຄງການສົ່ງເສີມການປູກເຂົ້າແບບຍືນຍົງບໍລິສັດເບຍລາວ ຫຼາຍກວ່າ 200 ລ້ານກີບ ເພື່ອພັດທະນາແນວພັນເຂົ້າບາເລ ແລະ ເຂົ້າວີດ. ຂ້າພະເຈົ້າເຊື່ອວ່າໂຄງການທີ່ທົດລອງນີ້ຕ້ອງປະສົບຜົນສຳເລັດເນາະ ແລະ ພວກເຮົາຕັ້ງເປົ້າໝາຍໄວ້ສູງຫຼາຍ. ຖ້າເຮົາສາມາດຄັດຈັດສັນແນວພັນທີ່ເໝາະສົມໄດ້, ເຮົາຈະຂະຫຍາຍການປູກນີ້ ຫຼື ເນື້ອທີ່ປູກນີ້ອອກໄປຂ້າງນອກ ໃຫ້ປະຊາຊົນມາມີສ່ວນຮ່ວມ ແລະ ພວກເຮົາກໍຈະໃຊ້ພະນັກງານພາກລັດຂອງພວກເຮົານີ້ ເຊິ່ງເພິ່ນເປັນແຫຼ່ງທີ່ມາຂອງວິຊາການ ແລະ ມີວິຊາການທີ່ເກັ່ງ. ເພາະສະນັ້ນ ທຸລະກິດກໍໃຫ້ມີການປະກອບສ່ວນ, ຊຸມຊົນ, ປະຊາຊົນກໍໃຫ້ມີການປະກອບສ່ວນ, ເພາະວ່າດິນນາຂອງເຂົາເຈົ້າຫັ້ນເປັນຂອງປະຊາຊົນ. ໃຫ້ປະຊາຊົນນີ້ມາປູກ, ເຮົາສະໜອງແນວພັນໃຫ້, ປະຊາຊົນເປັນຄົນປູກ, ທຸລະກິດເກັບຊື້ຄືນທັງໝົດ. ຂະແໜງການຂອງພາກລັດຕ້ອງອອກມາຊ່ວຍເຫຼືອ, ເຮັດແນວໃດໃຫ້ມັນເກີດການຊຸກຍູ້ໂຕນີ້ ໃຫ້ມັນເກີດຄວາມຍືນຍົງໃຫ້ໄດ້. ປະຊາຊົນກໍຈະໄດ້ເງິນ ເພາະວ່າເຮົາຊື້ເຂົ້າບາເລ ຫຼືວ່າເຂົ້າວີດທັງໝົດຫັ້ນ ກັບມາປ້ອນໂຮງງານຂອງພວກເຮົາ ແລະ ມັນເປັນລາຄາທີ່ດີຫຼາຍ. ຂ້າພະເຈົ້າສາມາດຕອບໄດ້ ດີກ່ອນການປູກເຂົ້າ. ໂຄງການທົດລອງໃນລະດູການປີນີ້ເນາະ ພວກເຮົາກໍໄດ້ຮັບການສະໜັບສະໜູນຈາກທາງບໍລິສັດເບຍລາວເນາະ ເພາະກໍເນື່ອງມາຈາກທາງລັດຖະບານເນາະ ກໍມີງົບປະມານ ແລ້ວກໍໃນການນຳໃຊ້ເຂົ້າໃນບ່ວງນີ້ກໍມີຂໍ້ຈຳກັດເນາະ. ດັ່ງນັ້ນຈຶ່ງວ່າພວກເຮົາກໍປະສານງານ ແລະ ສົມທົບກັບບໍລິສັດເບຍລາວ ແລະ ກໍເນື່ອງຈາກທາງບໍລິສັດເບຍລາວກໍມີຄວາມສົນໃຈເນາະ ເພາະວ່າເປັນຜະລິດຕະພັນທີ່ເປັນວັດຖຸດິບທີ່ປ້ອນໂຮງງານເບຍລາວນະ ເພິ່ນກໍໃຫ້ການສະໜັບສະໜູນພວກເຮົານະ ເປັນທຶນຮອນນັ້ນແຫຼະເນາະ ໂດຍສະເພາະງົບປະມານເນາະ ຈຳນວນໜຶ່ງ. ໂຄງການທົດລອງປູກແນວພັນເຂົ້າບາເລ ແລະ ເຂົ້າວີດ ຈາກບໍລິສັດເບຍລາວ ພາຍໃຕ້ໂຄງການສົ່ງເສີມການປູກເຂົ້າແບບຍືນຍົງບໍລິສັດເບຍລາວ ຕັ້ງຢູ່ບ້ານນ້ຳຈ້າງ ເມືອງຫຼວງນ້ຳທາ ເປັນອີກຄວາມຫວັງໜຶ່ງຂອງທາງສູນຄົ້ນຄວ້າກະສິກຳແຂວງຫຼວງນ້ຳທາ ທີ່ມີຄວາມພະຍາຍາມໃນການຄົ້ນຄວ້າ ເພື່ອສ້າງແນວພັນເຂົ້າບາເລ ແລະ ແນວພັນເຂົ້າວີດ ທີ່ຈະຕ້ອງທົດລອງປູກເຖິງສາມລະດູ. ຖ້າໄດ້ສະມັດຕະພາບທີ່ດີ ແລະ ເໝາະສົມກັບຂົງເຂດ ແມ່ນສາມາດຂຶ້ນທະບຽນເປັນແນວພັນສົ່ງເສີມ ເພື່ອຂະຫຍາຍພື້ນທີ່ປູກໃຫ້ສາມາດຮອງຮັບອຸດສາຫະກຳຂະໜາດໃຫຍ່. ວິລະມົນນີ ຖ່າຍພາບ, ຈັນສະໝອນ ວົງສົດ ລາຍງານຈາກແຂວງຫຼວງນ້ຳທາ.